ພຸ້ນ ແຈນັ້ນກໍມີ ສອງ ສີ່ ຫ້າ ຫົກ ພໍດີພີ່ນ້ອງເນາະ. ໂອ້ ໄປກ່ອນ ບ່າວເຜິ້ງພີ່ນ້ອງເນາະ. ໂຄສະນານະ ໂຄສະນາຫາຍໄປເບິດເລີຍ. ຊ່ອງຍັງຢູ່ ແຕ່ວ່າລາຍໄດ້ໄປເບິດເລີຍ. ເອົາ ພີ່ນ້ອງເນາະ ເກີດເຫດບໍ່ຄາດຄິດ ຕົ້ນເດືອນ ທາງບ່າວລີເພິ່ນຊ່ອງປິວວ່າຊັ້ນຊະ. ໂດຍ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ໂດ ມາກອງເກີນລົ້ນກັນຢູ່ນີ້ບາດນີ້. ແບບນີ້ນະ ມັນຊິແກ້ແບບໃດຊັ້ນນີ້? ເບິ່ງອາຈານນີ້ເດີນີ້ ລາວເຮັດຢູ່ເຮັດຈັ່ງໃດນີ້ ກໍຂະນ້ອງອ່ອນເລີຍດຽວນີ້ ບໍ່ຈັກແນວຊິເຮັດແລ້ວ. ເກີດຂຶ້ນຫຼັງຈາກຕວດສອບຊ່ອງຂອງຄຸນຖືກລະງັບໂດຍເຈົ້າໜ້າທີ່ທີ່ຕວດສອບ. ເຮົາພົບວ່າຊ່ອງດັ່ງກ່າວໄມ່ໄປຕາມເກນ. ກຸມຂະໝັບຢູ່ລາວກໍໄດ້ພີ່ນ້ອງເນາະ. ໂອ້ຍ ເຮັດໄດ້ບາດ ນະໂຍບາຍການສ້າງລາຍໄດ້ ຖ່າຍຍາຍ ຂອງຊ່ອງ ກັບຫຼານໄປຂາຍຜັກ ລາວບອກວ່າ ເມື່ອວານນີ້ ສົ່ງເສີມໃຫ້ຜູ້ເຍົາໄດ້ຮັບຄວາມສົນໃຈທີ່ໄມ່ພຶງປະສົງ. ໂອ້ ກ່ຽວກັບຄຳເວົ້າແບບແນະນຳ. ແມ່ນ ຄຳເວົ້າເດ້ ອາດຈະເປັນແບບຄຳເວົ້າຄຳຈານີ້ແຫຼະ. ລະວັງຍາກເດ້ ຍື່ນອຸທອນ ໜຶ່ງ ຍື່ນອຸທອນ. ມັນແຈ້ງມາ ຫາກຄິດວ່າລາວຕັດສິນໃຈຜິດພາດ ຕອນ 21 ວິ ເຂົ້າໄປຟັງແລ້ວ ຂ້ອຍຖາມວ່າ ຊິພາກັນໄປຂາຍຢູ່ໃສ? ພາກັນໄປຂາຍຢູ່ໃສນາງ? ຂາຍນະ ຢ້ານກ່ຽວກັບເດັກນ້ອຍ ວ່າເອົາເດັກນ້ອຍໄປຂາຍໄປຫຍັງ ບໍ່ຈັກນະ. ເວົ້າງ່າຍວ່າມັນຄົນລະແປຄົນລະຢ່າງກັນຊິເນາະ ຄົນລະຂາຍກັນເນາະ. ໂອ້ຍ ເປັນໄງເນາະ ຍາຍກັບຫຼານລະໄປຂາຍຜັກບັດນີ້ນະ. ເຮົາລະຖາມວ່າ ປົກກະຕິກໍບໍ່ ກໍຖາມມັນນັ້ນແຫຼະ ປົກກະຕິນັ້ນແຫຼະ ເນາະ. ກໍເຂົ້າໃຈຄວາມຮູ້ສຶກລາວຢູ່ພີ່ນ້ອງເນາະ. ທາງບ່າວເຜິ້ງຊ່ອງນ້ອຍໆ ຖືກປິດ 7 ມື້ກໍຍັງກຸ້ມແລ້ວກຸ້ມອີກ. ອັນນີ້ຊ່ອງເພິ່ນຊ່ອງບັກໃຫຍ່ ໂດຍ ລາຍໄດ້ຍັງບໍ່ໄດ້ໄປໃສເດ້ ໂດຍ. ຂ້ອຍກໍເຄີຍຖືກ ອັນນີ້ມັນ ໂອ້ ຊ່ອງນ້ອຍຍັງກຸ້ມໃຈປານນີ້ ຊ່ອງໃຫຍ່ປານນີ້ຈັກຊິສ່ຳໃດເນາະ. ນຳເຂົາເຈົ້າ ໂອ້ຍ ຊ່ອງຫຼັກນຳພີ່ນ້ອງເນາະ ວ່າປິດສ້າງລາຍໄດ້ເລີຍກໍຄືຈົບເດ້. ຊ່ອງຄືແບບ ເຊົ້ານີ້ນະ ຂ້ອຍ ບໍ່ສາມາດແບບເຮັດຫຍັງຕໍ່ ໄດ້ ເລື່ອງມັນມີແຫຼະຂ້ອຍ ຄລິບເຫຼືອງບໍ່ລຸງ? ຂ້ອຍຕົ້ມອຶ່ງຊື່ໆ ບໍ່ໄດ້ເຫັນນີ້ນະຂ້ອຍ ເຫຼືອງແດງຍັງໄຄແລ້ວເນາະ. ອັນນີ້ ໂອ້ຍ ພີ່ນ້ອງເນາະ ເອົາສູ້ໆໄປນຳກັນພີ່ນ້ອງເນາະ. ແລ້ວກັນພີ່ນ້ອງເນາະ ເຂົ້າອ່ອນເລີຍລາວກໍໄດ້. ຕ້ອງຍື່ນອຸທອນຫັ້ນແຫຼະເນາະ ຄັນວ່າເຂົາ ບໍ່ ປະມານນີ້ພີ່ນ້ອງເນາະ. ເອົ້າ ກາບທັກທາຍເດີພີ່ນ້ອງເດີເນາະ ທາງບ່າວເຜິ້ງກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກໍ FC ເບິດທຸກທ່ານ. ເອົ້າ ຂໍອະນຸຍາດເຂົ້າໄປຫາທາງນ້ອງປັອບເພິ່ນກ່ອນເດີ ໂດຍ ໂດຍ ສະບາຍດີ. ໂດຍ ໂດຍ ໂດຍເນາະ. ເອົາ ສູ້ໆ ທາງບ່າວລີເຮົາກໍໄດ້ພີ່ນ້ອງເນາະ. ໂທ້ ພີ່ນ້ອງເນາະ ທາງບ່າວເຜິ້ງຖືກແບນ 7 ມື້ກໍຍັງວ່າໄດ້ຊິຫຼຸບຊິຂາດເນາະ. ຊ່ອງນ້ອຍໆກໍໄດ້ ຊ່ອງເພິ່ນຊ່ອງໃຫຍ່ຊ້ຳ. ເອົ້າ ສຽງນັກຮ້ອງຄຸ້ມເໜືອນີ້ຍັງບໍ່ທັນເຊົາຮ້ອງຢູ່ບໍ່ ສະເພງແງ່ນໆ ພີ່ນ້ອງເນາະ. ພີ່ນ້ອງເນາະ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ເບິດທຸກຄົນນັ້ນລະເນາະ ທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງຫຼາຍໆຄືເກົ່າເນາະ. ບໍ່ວ່າຝັ່ງໄທຝັ່ງລາວກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງຫຼາຍໆເຊັ່ນເຄີຍພີ່ນ້ອງເນາະ. ເຂົ້າມາຍາມຄ່ຳມືດແດ່ໜ້ອຍໜຶ່ງວ່າຊັ້ນຊະ ພ້ອມທັງທີມງານເຮົາຫຼາຍຜູ້ຫຼາຍຄົນເນາະ. ເດ້ ນ້ອງເພິ່ນຢູ່ໃສໃນບາດນີ້ເນາະ ຄືວ່າມືດຄືໆຢູ່ຊ້ຳ. ໄຟດັບອີກແລ້ວ ໄຟດັບອີກແລ້ວບໍ່? ເອົ້າ ມື້ແລງຊິເອົາພາວເວີແບັງໄປສາກໃສລະບາດນີ້ ຈະຄອຍນະບາດນີ້. ວ່າແລ້ວຊັ້ນບາດນີ້ພີ່ນ້ອງ ປາດ ເຫັນແຕ່ເຕົາອັນໝໍ້ຂ້າງຄຽງເນາະ ນີ້ແຫຼະນີ້ ຄວັນກຸ້ມໆຢູ່. ໃສທາງນ້ອງເພິ່ນໄປໃສລະບາດນີ້ ບ່າວບຸນ? ເອົ້າ ພຸ້ນບໍ່ຊັ້ນ? ປາດໂທ້ ມາແລ້ວທາງນັ້ນ. ໂດຍ ສະບາຍດີນ້ອງປັອບປີ້. ໂອ້ຍ ເປັນໃດ ເປັນໃດ ມາແຕ່ໃສ? ໄດ້ຫຍັງມານັ້ນນະ? ເອົາຢານາງກັບ ໂອ້ ບ້ານເຈົ້າກໍໃສ່ຢານາງຄືກັນເນາະ. ໂດຍ ເພາະວ່າມື້ວານນີ້ ອັນນີ້ຫຍັງນີ້? ໂອ້ ເພິ່ນໃສ່ຜັກອີ່ຕູຄືຝັ່ງໄທ ຄືກັນ. ບໍ່ແມ່ນ ອັນນີ້ມັນ ໃສ່ເບິ່ງຢູ່ ເບິ່ງຢູ່ ເບິ່ງຢູ່ ຜັກອີ່ຕູ. ເອົ້າ ບາງເທື່ອບ້ານເອີ້ນບໍ່ຄືກັນ. ບໍ່ແມ່ນ. ອ້າວ ບໍ່ແມ່ນບໍ່? ປິດໄມໃຫ້ປ້າລຸງເພິ່ນໄດ້ຍິນນຳແດ່ເນາະ. ສະບາຍດີທາງບ່າວຕູນ ທາງບ່າວບຸນບ້ານປ່າ ພີ່ນ້ອງເນາະ. ປາແດກ ປາແດກ ປາແດກແດ່ ຢ່າໄປຊິແດກກະແດກ. ປາແດກ ຄົນບໍ່ແດກບໍ່? ລືມແລ້ວ. ລືມອີກບາດນີ້. ໂດຍ ລືມຊື່. ໄປ ລຸຍ. ຊິເຮັດເມນູຫຍັງນ້ອງອັນນີ້ ຄ່ຳມືດຈັ່ງຊີ້? ແກງໜໍ່ໄມ້. ແກງໜໍ່ໄມ້. ໂດຍ. ໂອ້ ຫາກໍມາແຕ່ວຽກກໍແລ່ນໃສ່ໝໍ້ແກງໜໍ່ໄມ້ເລີຍນີ້ເນາະ. ໂດຍ. ເປັນໃດເຮັດວຽກມື້ນີ້ເມື່ອຍບໍ່ລະ? ກະພໍໄດ້ຢູ່ ເພາະວ່າທາງເບົາສຽງໃສ່ສະໂລມວານນີ້ເດ້. ໂອ້ ໂດຍ ເອົາໄຟອັນໂຕໃຫຍ່ຂຶ້ນກ່ອນເດີ. ເອົາໄຟສາຍກ່ອນ ເອົາຕະບອງບໍ່ ເຂົາເອີ້ນວ່າແນວໃດ? ໂຄມໄຟ. ໂຄມໄຟບໍ່? ໄຟສາຍກໍໄດ້ ໂຄມໄຟກໍໄດ້ ໄຟສາຍ ພີ່ນ້ອງເນາະ. ມັນຍັງ ໂຄມໄຟນີ້ຊິເປັນແບບຖື ພີ່ນ້ອງເນາະ ນີ້ເພິ່ນເອີ້ນໄຟສາຍ. ໄປ ບ່າວຕູນເຈົ້າຂຶ້ນກ່ອນ. ໂດຍ. ລະວັງຕົກແຕ່ເຮືອນເດີ. ລະວັງໄດ໋ ມື້ນະບ່າວ ເມື່ອຍນຳທາງ ບຸນບັດວ່າກະ ຂ້ອຍເຊັກໃຫ້ ຂ້ອຍຕອກໃຫ້ຮຽບຮ້ອຍລະ. ຕອກຮຽບຮ້ອຍບໍ່? ໂອ້ໂຫເນາະ ຈັ່ງວ່າຄືຄົນແທ້ຫັ້ນນະ ຄືບ່າວຕູນເຮັດແທ້ຊິດອກວ່າ ພີ່ນ້ອງເນາະ. ເອົາ ແຊວຫຼິ້ນແຊວຫົວເດີ ພີ່ນ້ອງເອີຍເນາະ. ເອົາ ຍາມມືດຄ່ຳ ຄ່ອຍຄ່ຳລົງແລງ ຢ່ານັ່ງກ່ອນ ນ້ອງເພິ່ນແກງໜໍ່ໄມ້ ວ່າຊັ້ນຊະ. ຢ່ານັ່ງ. ໂດຍ. ອຶບ ເອົາ ເຮົາຊ່ອຍຫຍັງເພິ່ນບໍ່ໄດ້ກໍຊ່ອຍຖ່າຍຄລິບເຜີຍແຜ່ຊີວິດນ້ອງເພິ່ນໃຫ້ປ້າລຸງ FC ໄດ້ເບິ່ງ ກໍດີໃຈແລ້ວພີ່ນ້ອງເນາະ. ບ່າວຕູນຊິເອົາພາບບັນຍາກາດໄປເນາະ ດຽວບັນຍາຍ ດຽວຊິເປັນນຳເປັນໄຄລະ. ທາງບ່າວເພິ່ງບໍ່? ແມ່ນ. ມັນຊິຄືຢູ່ບໍ່ເນາະ? ໄດ້ ໄດ້ ໄດ້. ແຊກ່ອນ. ໂອ້ ຂໍອະນຸຍາດຫຼາຍໆເດີ ພີ່ນ້ອງເນາະ. ເອົາ ທົດສອບເຄີຍໃໝ່ບໍ່? ໂດຍ. ອັນນີ້ເຂົ້າເບືອເນາະ. ໂດຍ. ຜັກຫຍັງຊັ້ນເດ້? ຜັກປີບໍ່? ບໍ່ຈັກ ພາສາບ້ານຂ້ອຍເອີ້ນວ່າສະກຽວ. ສະກຽວ. ໂດຍ. ເປັນໃດລະ ໄປເຮັດວຽກມື້ນີ້ລູກຄ້າຫຼາຍບໍ່? ຫຼາຍຢູ່ຕອນທ່ຽງ ຕອນທ່ຽງກັບຕອນບ່າຍບໍ່ຄືກັນເນາະ. ໂດຍ ເຮັດວຽກຈັກໂມງເລີກຈັກໂມງລະ? ເຮັດວຽກມື້ນີ້ໄປຊ້າແດ່ໜ້ອຍໜຶ່ງ ປະມານ ບໍ່ແມ່ນ ຜັກກະແຍງ. ມັນບໍ່ມີເດ້ ເຂົາຊື້ແຕ່ວານນີ້ ເປັນລູກຂອງປ້າຂ້ອຍ. ໂດຍ. ອໍ ຫັນຫຼັງໃສ່ເຕົາຊັ້ນບໍ່ຮ້ອນບໍ່ອີ່ຫຼ້າ ອ້າຍນັ່ງຢູ່ພີ້ວ່າແຫມວີໆເຂົາ ຫຍັບອອກໄປທາງຂ້າງນີ້ກໍໄດ້ເນາະ ຢ້ານວ່າເຈົ້າຮ້ອນຫັ້ນນະ. ນ້ອງນຸ່ງ ອັນແມ່ເດ້ຊັ້ນ ເພິ່ນຍັງບໍ່ມາແຕ່ວຽກບໍ່? ມາແລ້ວ ແຕ່ແມ່ຂ້ອຍຢາກໃຫ້ຂ້ອຍແກງໜໍ່ໄມ້. ໂອ້ ຢາກໃຫ້ລູກສາວແກງໜໍ່ໄມ້ສູ່ກິນເນາະ. ເອົາ ນ້ອງເພິ່ນກະ ແມ່ຄົວ ເປັນແມ່ຄົວຮັບຈົບມື້ນີ້ເນາະ. ໂດຍ ມື້ນີ້ມີໝູ່ເຂົ້າມາຫຼິ້ນນຳຢູ່ບໍ່? ຕັ້ງແຕ່ມາແຕ່ວຽກນີ້ໝູ່ເຂົ້າມາຫຼິ້ນນຳຢູ່ບໍ່? ຍັງ. ຍັງເນາະ. ເພິ່ນກໍຄອຍທາງຢູ່ພີ່ນ້ອງເນາະ ທາງນ້ອງລຽງເພິ່ນກໍເຂົ້າມາຢູ່ ແຕ່ເຫັນທີມງານຫຼາຍເພິ່ນກໍຄືຊິບໍ່ກ້າເນາະ. ເພິ່ນມານີ້ນຳບໍ່? ຂ້ອຍບໍ່ທັນເຫັນ ຄັນເຫັນກໍຊິເອີ້ນເພິ່ນຢູ່. ເພິ່ນຢາກເຂົ້າມາຢູ່ ສົງໄສເພິ່ນຍັງຢາກເຂີນໆຢູ່ ເພິ່ນບໍ່ກ້າເຂົ້າມາວ່າຊັ້ນຊະ. ເມືອແລ້ວ. ເພິ່ນມາແລ້ວ ແຕ່ວ່າເພິ່ນຍັງບໍ່ເຂົ້າມານີ້ເນາະ. ມາແລ້ວບໍ່? ຂ້ອຍໄດ້ທາງນັ້ນ. ລະວັງເດີ ລະວັງເດີ. ໂອ້ ຂ້ອຍໄດ້ລຸງ ຂ້ອຍໄດ້. ສະບາຍດີເຈົ້າ. ສະບາຍດີ. ໂອ້ຍເນາະ. ເຮັດຫຍັງໃຫ້ກິນນະ? ແກງໜໍ່ໄມ້ ແກງໜໍ່ໄມ້ຢານາງ. ແກງໄມ້ໃສ່ໃບຢານາງ. ໂດຍ ມີຜັກອີຕູ່ແມ່ນບໍ່? ໃສ່ຜັກບົ້ງນຳບໍ່ນີ້? ອີຕູ່ ຜັກບົ້ງບໍ່ໃສ່ດອກ. ເອົາມາຫຍັງອັນນີ້? ເປັນຂອງທາງເບົາ ໂອ້ ເບົາຊຽງເພິ່ນມີຜັກບົ້ງຫຼາຍ ເພິ່ນຖອນມາໃຫ້. ບໍ່ແມ່ນຕິ ເປັນເບົາບຸນບໍ່? ເບົາບຸນສາລະວັນບໍ່? ໂດຍ. ເບົາຊຽງຕຶ້ງກີ້ນີ້ນັ້ນ. ເອົາ ແມ່ນບໍ່? ເບົາຊຽງ ເບົາຊຽງກໍພໍຢູ່ ເອົາຕຶ້ງມານຳເນາະ. ນີ້ ໂອ້ ຂອງເພດແນ່ເນາະ. ເອົາ ໄດ້ອັນນີ້ບໍ່ ຄືວ່າໄດ້ສາຍານັ້ນມາບໍ່ ເບົາບຸນ ຄືວ່າໄດ້ສາຍານັ້ນມາ? ເອົາ ຈັກແຫຼະ. ໃຜພາເວົ້າຊັ້ນເນາະ. ໄດ້ແກງໜໍ່ໄມ້ບໍ່ກິນແລງນາງ? ໂດຍ. ກິນເຂົ້ານຳກ່ອນ. ຮະ? ບໍ່ຟ້າວເມືອເດີ. ໂອ້ຍ ຢ່າເວົ້າຊັ້ນນະ ໂອ້ຍ. ເວົ້າຊັ້ນ ເວົ້າໄດ້ສະລຸ ບໍ່ພໍກິນນະ ສ່ຳນັ້ນນະ. ຫຼາຍຢູ່. ໜໍ່ໄມ້ໃນທ້າຍລົດບໍ່ນີ້ເດ້ ຊິຕົ້ມຈືດທັນບໍ່? ໂອ້ເນາະ. ໃຜໄປຫາເລີຍນະ? ແມ່. ເພາະວ່າ ສຸມໄຟໃສ່ໃນນາງ. ຮະ? ສຸມໄຟໃສ່ໃນຫາ ມັນຊິມອດນະ. ຢ່າມັນ ເພາະວ່າໃຫ້ມັນມອດ ເພາະວ່າອັນນັ້ນຕົ້ມດົນແລ້ວ. ຫາເລາະຊື້ປີ້ງປາເບິດບ້ານດົງບໍ່ມີນາງເອີຍ ວ່າຊື້ປີ້ງປາມາຝາກຫາ. ບໍ່ເປັນຫຍັງ ມື້ນີ້ກິນໜໍ່ໄມ້ເອົາກໍໄດ້. ແມ່ນຄວາມນ້ອງເພິ່ນພີ່ນ້ອງເນາະ ກິນສ່ຳມີວ່າຊັ້ນຊະ. ໂດຍ ຍານາງນີ້ໄປເອົາມາແຕ່ໃສລະນີ້ ຊື້ບໍ່ ຫຼືວ່າ? ເຂົາຊື້ ແຕ່ເປັນລູກຂອງປ້າ ເປັນເອື້ອຍ ແບບເອີ້ນ ກໍເລີຍໄປຂໍເພິ່ນ ແບບບ້ານຂ້ອຍເອີ້ນເອື້ອຍ ແບບປະມານນັ້ນນະ. ສຽງຄືດັງແທ້ວະມື້ນີ້ວະ ແຕ່ເກົ່າຄືສຽງຄືຄ່ອຍ. ລາວຫາຍເຈັບຄໍເດ້ວະ. ໂດຍ ລາວໃສ່ສະໂລມ. ເຊົາແລ້ວບໍ່ນ້ອຍ? ເຊົາແລ້ວ. ເຊົາແລ້ວ. ໂດຍ ແຂງແຮງຍັງ? ແຂງແຮງແລ້ວ. ແຂງແຮງແລ້ວ. ໂດຍ. ແຂງແຮງແລ້ວ ຊິໃຫ້ພາລົງໄປແລ່ນຮອບຕາລາງຈັກສາມຮອບໄດ້ນີ້. ລົມຖົງໄປ. ຢ່າເດີ. ສູງປະມານແສນປາຍ ແມ່ນບໍ່ປັອບ? ສະໂລມນີ້ສູງແສນປາຍບໍ່ເນາະ? ບໍ່ໄດ້ ແພງຢູ່. ແພງຢູ່ບໍ່? 350,000 ພ້ອມທັງຄ່າຢານຳ 500,000 ປາຍ. ໂດຍ. ແຕ່ວ່າທາງບ່າວຊຽງເປັນຄົນຮັບຜິດຊອບ. ໂດຍ. ໂອ້ ເນາະ ເກືອບ 1,000 ບາດພຸ້ນໄດ໋ພີ່ນ້ອງເນາະ. ໂດຍ. ໂອ້ຍ ທາງບ່າວຊຽງເປັນຄົນຮັບຜິດຊອບ ເພາະຂ້ອຍມັກກິນຫຼາຍ ເຮັດຫຍັງຜິດແລ້ວຊິຮັບຜິດຊອບ ເປັນຄົນຈ່າຍໃຫ້. ຊັ້ນບໍ່ລຸງ? ບໍ່ ປອບ ບ່າວຊຽງນະບໍ່ໄດ້ໄປເຮັດຜິດຫຍັງ ລາວຊິເປັນຄົນຮັບຜິດຊອບໄດ້ຈັ່ງໃດ ລາວເປັນຄົນຈ່າຍໃຫ້ ວ່າຈັ່ງຊີ້. ພໍດີວ່າ ແບບລາວມາຢ້ຽມຢາມເດ້ ແຕ່ແບບພໍດີວ່າຂ້ອຍຢາກໃຫ້ ແບບບໍ່ຮູ້ເວົ້ານຳແດ່ ແບບທາງເພດໝໍຢູ່ບ້ານແກ່ງຢາງນີ້ ແບບໃຫ້ເພິ່ນມາສົ່ງຢູ່ເຮືອນ ແລ້ວເພິ່ນກໍຍັງບໍ່ມາ ແຕ່ວ່າເຮົາຖ້າຕັ້ງແຕ່ເຊົ້າ ເພິ່ນກໍບໍ່ມາ ເພາະວ່າເພິ່ນໄປຢາມ ແບບເຮົາກໍບໍ່ຮູ້ແດ່ ເພິ່ນຍັງບໍ່ທັນບອກ ແບບບອກທາງນ້າບ່າວໃຫ້ບອກ ແຕ່ບັດນີ້ນ້າບ່າວເມືອ ນ້າບ່າວກໍຍັງບໍ່ທັນບອກ ອາດຊິລືມແດ່. ໂດຍ ກໍເລີຍແບບເຮົາຖ້າບັກດົນໆ ແລ້ວບັດນີ້ບ່າວຊຽງເພິ່ນມາ ແລ້ວບ່າວຊຽງເພິ່ນຖາມວ່າແນວໃດ ບັດນີ້ລະຈຸ້ມຂ້ອຍກັບໝູ່ຂ້ອຍແບບໄປເອົາໝໍກ່ອນ. ເອົາໝໍ. ໂດຍ ແມ່ນບໍ່? ໄປຫາໝໍ. ໂດຍ ໄປເອົາໝໍໃຫ້ ໄປເອົາໝໍມາພີ້. ໄປເອົາໝໍມາສັກຢາໃຫ້. ເອົາໝໍມາສັກຢາ. ໂດຍ ເພິ່ນບໍ່ມີລົດ. ໄປຮັບໝໍ ໄປຮັບໝໍ. ວ່າລະໄປເອົາໝໍເນາະ. ໄປຮັບໝໍ ໄປເອົາໝໍມາພີ້. ແລ້ວບັດນີ້ຫັ້ນກະໄປເອົາ ແລ້ວບັດນີ້ເພິ່ນບໍ່ຢູ່ເຮືອນ ເພິ່ນໄປຢາມໄປວຽກເພິ່ນ. ໂດຍ ກໍເລີຍ ກໍເລີຍແບບວ່າບ່າວຊຽງກໍເລີຍພາໄປຫາໝໍ. ໂດຍ ເພາະວ່າຊິເອົາລົດຄົນຢູ່ບ້ານນີ້ໄປ ແຕ່ວ່າເປັນລົດຈັກ ແບບກະຢ້ານດົນແດ່ ກະແບບມັນກະຊິຍາກແດ່ໜ້ອຍໜຶ່ງ ແບບເຮົາຊິຫ້ອຍໃສ່ສະໂລມອະ ເມືອຢູ່ເຮືອນແບບ. ໂອ້ ຄັນແບບນັ້ນນີ້ຫ້ອຍນີ້ຄັກໄດ໋ ປອບເປັນຄົນຂັບ ໝູ່ເປັນຜູ້ຈັບສາຍສະໂລມ ເນາະ. ໂອ້ ໂທ້ ຊິໄດ້ອັນແຈກໂກໂກ້ໄປທ່ຽວອີກບໍ່ງ່າຍເນາະ. ໂດຍ ກະຊິຍາກແດ່ໜ້ອຍໜຶ່ງ ລະແບບນີ້ລະ ເພິ່ນ ທາງເພິ່ນສົງສານ ລະກະເລີຍພາໄປ ອີ່ຕົນເຮົານຳແດ່ ກະເລີຍບອກວ່າ ດຽວອ້າຍຊິພາໄປ ປະມານ 500,000 ປາຍ. 500,000 ກວ່າກີບ. ໂອ້ ໃຄດອກ ບ່າວຊຽງເງິນຫຼາຍຢູ່. ເວົ້ານຳຕຳນຳ ພີ່ນ້ອງເອີຍ ເຈົ້າບໍ່ໄດ້ກິນເຂົ້າ ຍັງເຮີ້ຍ. ໂອ້ ຕື່ນເບິດ ຂ້ອຍກໍຮຽກວ່າເຮືອນຂ້ອຍ ຕຳລະ ເຮືອນຊິລົ້ມຢູ່ນີ້. ຕຳນຳເທົ່າໃດ ມາ ຍາວ ບໍ່ທັນໄດ້ລ້າງບໍ່ເນາະ ຊິຕຳໄດ້ເລີຍວ່າ. ລ້າງກ່ອນ. ໂດຍ ສະບາຍດີ. ໂອ້ຍ ຕົກໃຈເບິດທີເນາະ. ສະບາຍດີ ສະບາຍດີທາງອາຈານລາວ. ອົບອຸ່ນຂະໜາດ ຂ້ອຍວ່າຢູ່ ອົບອຸ່ນຂະໜາດ. ເລີ່ມອົບອ້າວແລ້ວຂ້ອຍວ່າ ໃກ້ເຕົາໄຟເລີ່ມອົບອ້າວແລ້ວບັດນີ້. ເພາະວ່າເນື່ອງຈາກນ້ອງເພິ່ນເລີກງານດຶກ. ໂອ້ ເນາະ ເນາະ ນ້ຳນ້ອງເພິ່ນກໍເອົາຕັກມາໄວ້ຈັ່ງຊີ້ເນາະ. ນັ້ນ ມາອີກແລ້ວ ມາອີກບໍ່ນະ. ໂອ້ ເນາະ ໂອ້ ໃຜຊິມາປານນີ້ນະ. ມາ. ໂອ້ ນີ້ ສະບາຍດີເນາະ ອຸ່ນພີ່ນ້ອງເນາະ. ວ້າວ ຄ່ອຍໆໄດ້ ພາເຮືອນເຮົາຫັກໄດ້ນະ. ສະບາຍດີຈ້ະ. ມື້ນີ້ອົບອຸ່ນຂະໜາດມື້ນີ້ເນາະ. ທາງນັ້ນກໍອົບອ້າວຄືຂ້ອຍວ່າອີກແລ້ວພີ່ນ້ອງເນາະ. ປອບເປັນຫຍັງນະ? ກິນເຂົ້າບໍ່? ບໍ່ແມ່ນ ລ້າງຢານາງ ໃບຢານາງ. ລ້າງໃບຢານາງ. ເມື່ອກີ້ນີ້ກໍອ້າຍເປັນຄົນມາແມ່ນບໍ່? ຮະ? ໃສ ຄົນລະຄົນ. ຄົນລະຄົນບໍ່? ໃຜ? ຂ້ອຍຍັງບໍ່ໄດ້ມາຫາເຈົ້າເດ້. ນີ້ ລົງຄົນແລ້ວທາງບ່າວຊຽງ ເພິ່ນຊິຫາຍເອົາແລ້ວບັດນີ້ ເພາະວ່າລືມເປັນຂອງເພິ່ນ. ອັນນີ້ຄືບ່າວບຸນສາລະວັນ ອັນນີ້ແຫຼະເນາະ. ເຈ້ລົງສາລະວັນ ເຈ້ລົງນີ້ນະ. ເວົ້າຢູ່ ເປັນຜັກບຸ້ງຂອງເພິ່ນແຫຼະຫັ້ນ. ຜັກບຸ້ງມີຂອງໃຜ ເວົ້າຢູ່. ເຫຼົ້າຂາວນຳເມືອງຄົງ ລຳວົງສາລະວັນ. ເອົານັ້ນກັນ. ທາງນັ້ນມີແຕ່ເຫຼົ້າຂາວເມືອງຄົງນະມາຝາກ. ແລະ ນ້ອງຕຸ້ຍ. ໂອ້ ລູກເພີ່ມຂຶ້ນບໍ່ນະ? ລົງແມ່ລູກ. ມີອັນນີ້ນຳ. ແມ່ນຫຍັງນະ? ເຫັດປອມ. ເຫັດເຂັມ. ໂດຍ. ບ້ານເຈົ້າເອີ້ນເຫັດຫຍັງລະ? ບໍ່ຮູ້ເອີ້ນ. ເຂັມນີ້ບ້ານເຈົ້າເອີ້ນເຂັມຫຍັງລະ? ເປັນ ເຂັມເຢັບຜ້າຫັ້ນນະ. ຄັນຫູລະບັດ. ຄິດກ່ອນ ເຕຍ. ເຕຍ. ເຫັດເດ້ຫະ? ຫຶ? ເຫັດເດ້. ກໍຄືອັນນີ້ແຫຼະ. ອໍ ເຫັດນີ້ຄືເຕຍ ເບິດ. ເຕຍປຶດ. ໂດຍ. ເຕຍປຶດ. ໂອ້ຍເນາະ. ໂອ້ ລາວມີບັກອຶພ້ອມແລ້ວ ບັກອຶນ້ອຍ ລາວຊິໃສ່ແກງໜໍ່ໄມ້ບໍ່ນະ? ແມ່ນແບບນີ້ ບັກອຶນະ. ໃສ່ບໍ່? ໂດຍ. ອັນນີ້ບໍ່ແມ່ນບັກອຶນີ້. ໝາກແຕງບໍ່? ແກງສູ່ທີມງານກິນບໍ່? ເອີ ໝາກແຕງອີ່ຫຼີແຫຼະ ບໍ່ແມ່ນບັກອຶ. ເອົາບັກອຶໄດ້ເຮີ້ຍເນາະ ເພິ່ນເອີ້ນບັກແຕງນະ. ແກງໜໍ່ໄມ້. ເອີ້ນບັກອຶແນ່. ເອີ. ໂດຍ. ເອົາ ພີ່ນ້ອງເອີຍ ດຽວເຮືອນນ້ອງຮັກ ເອົາ ໂອເຄເດີ ເດີ. ໂດຍ ໂດຍ. ໂດຍ ສະບາຍດີ. ໂດຍ ເຮືອນນ້ອງເພິ່ນແມ່ນວ່າ ອໍ ໂຕເພິ່ນກໍເດີ ໜຶ່ງແຈ ມາພີ້ລະ ມາຕຳ ສອງແຈ. ແປັບໜຶ່ງກ່ອນ ເອົາມີດກ່ອນຊິຫາ. ສາມແຈທາງນີ້. ໂອ້ ໂດຍ ພີ່ນ້ອງເນາະ ແຈກໂຄບບັດນີ້. ໂດຍ ໂດຍ ໂດຍ. ໃຫ້ຈານເອີຍ ລົມປ່ອງນະຈານເອີຍ. ບໍ່ລົມດອກຂ້ອຍນະ. ເອົາເບິ່ງຂີ້ເຫຍື້ອໄຟນ້ອງມັນກ່ອນ. ຢ້ານລຸງເພີ່ມແລ້ວ. ຂຽງເຈົ້າບໍ່ມີບໍ່ລະ? ມີຢູ່ ຈັກຢູ່ໃສ. ໂອ້ ບໍ່ຫາບໍ່ເຫັນເລີຍເນາະ. ໂດຍ. ບໍ່ແມ່ນອັນນີ້ບໍ່ ຄຽງນີ້? ໃສ່. ເອົ້າ ບໍ່ແມ່ນຕິນີ້ເຮີ້ຍ ຍັງເຫຼັກເນາະນີ້. ເອົ້າ. ໂດຍ. ມັນມືດພີ່ນ້ອງເອີຍເນາະ. ໂດຍ. ກໍເລີຍໃຊ້ແຟດສ່ອງໃຫ້ກັນບໍ່? ຄິວຖ່າຍບອດມາຊິເດີພີ່ນ້ອງເອີຍ. ໄຟຟ້າກະດັບເນາະ. ໄຟຟ້າກະດັບ. ໂອ້ຍ ເຮັດຈັ່ງໃດວະນີ້? ປົກກະຕິເຂົາເຈົ້າບໍ່ຫຼາຍເຮັດກັບເຂົ້າກັບນ້ຳສູ່ແມ່? ໂດຍ. ເພາະວ່າແມ່ມັກກິນ. ໂອ້ ອັນນີ້ເກັບໄວ້ປູກບໍ່ນະ? ບໍ່ແມ່ນ. ເອົາຊິຖິ້ມນະ. ໂດຍ. ໂອ້ ຄິດນ້ອງເພິ່ນຊິເກັບໄວ້ປູກ. ໂອ້ຍ ມີໃສ່ຂຶ້ນແບບອັນນັ້ນແຫຼະນີ້ເນາະ. ຄ່ອຍໄດ້ມີດໄດ້ລະເອີຍເນາະ. ໂດຍ. ແກງໜໍ່ໄມ້ເນາະ. ຂໍອະນຸຍາດຢືນເດີພີ່ນ້ອງເດີເນາະ. ງານນີ້ ແວ່ນແລ້ວຂ້ອຍເຫັນໝ່ອງນັ້ນມັນ ອໍ ໂທ້ ເນາະ. ງານນີ້ມີລຸມ. ເບິ່ງພີ່ນ້ອງເບິ່ງ ພຸ້ນເນາະ ເບື້ອງຫຼັງ ເບື້ອງໜ້າເບື້ອງຫຼັງທາງວ່າເບິ່ງເດີພີ່ນ້ອງເນາະ. ມາແຕ່ວຽກແລ້ວກໍມາອັນນີ້ເລີຍເນາະ. ໂດຍ. ວຽກ 5 ໂມງພີ່ນ້ອງເນາະ. ຄືເຫັນຂີ່ລົດຈັກໃຜມາ? ອ້າວ ອ້າຍກໍເຫັນຄືກັນບໍ່? ເຫັນແລ້ວ ຂີ່ລົດຕາມຫຼັງມາ. ເນາະ ຂີ່ລົດຈັກໃຜມາ. ປົກກະຕິເຫັນນ້າບ່າວໄປຮັບ. ບໍ່ແມ່ນ ປົກກະຕິຫັ້ນຊິເມືອນຳອ້າຍຢຽນ ນຳຄົນເຮັດວຽກນຳກັນຫັ້ນເດ້. ແຕ່ມື້ນີ້ຫັ້ນເອົາລົດຂອງທາງຫົວໜ້າເມືອ ເພາະວ່າຫົວໜ້າໃຫ້ເອົາລົດເມືອນຳ. ເອົາ ຄັນຊັ້ນເນາະ ກໍຊິໃຫ້ນ້ອງເພິ່ນ ແລະ ທີມງານຢູ່ຕົ້ມລົມກັນອີກກ່ອນພີ່ນ້ອງ. ທາງເພິ່ນຊິຂໍຕົວລຳລາກ່ອນເນາະ ເວລາເພິ່ນຊ້າກ່ອນໝູ່ເນາະ. ລາຫຼັງກໍຊິໄປກ່ອນໝູ່ເດີ ເບິດຜູ້ທຸກຄົນເດີເນາະ. ສະບາຍດີ ສະບາຍດີເຈົ້າ. ໂດຍ ໂດຍ ໄປນ້ອງປັອບ ໄປແລ້ວເນາະ. ໂດຍ ສະບາຍດີ. ໂດຍ. ບໍ່ກິນໜໍ່ໄມ້ກ່ອນຕິ? ໂອ້ຍ ຈັກໜ້ອຍຊິມາໃໝ່ເນາະ. ໂດຍ. ໄປເອົາອັນບັນຍາກາດຄຶກຄື້ນໃຫ້ປ້າລຸງເພິ່ນໄດ້ຮັບໄດ້ຊົມກ່ອນເນາະ. ໂດຍເນາະ. ໄປໆ ພີ່ນ້ອງ ໄປ ໄປກັນເດີພີ່ນ້ອງ ເບິດສູ່ຜູ້ສູ່ຄົນ. ໂດຍ ເບິດຊ່ອງ ເອົາ ໂດຍ ໂດຍ ພຸ້ນແຫຼະ ຂ້ອຍຢູ່ປ່າເລິກພຸ້ນເດີ. ໄປພີ່ນ້ອງເນາະ. ໄປບໍ່? ຍັງ ຍັງເດ້ບໍ່ໂດນ ຍັງມືດຄືຢູ່. ເບິ່ງພີ່ນ້ອງເນາະ. ພຸ້ນ ແຈ້ນະກໍມີ ສອງ ສີ່ ຫ້າ ຫົກ ພໍດີພີ່ນ້ອງເນາະ. ອໍ ໂທ້ ໄປກ່ອນບ່າວເຜິ້ງພີ່ນ້ອງເນາະ. ເອົາ ຂອບບຸນຂອບຄຸນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ສຳລັບຄລິບນີ້ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.